ຂົນສົ່ງພໍດີພີ່ນ້ອງເອີຍເນາະ. ທາງລຸງໃຫຍ່ເພິ່ນກຳລັງເຂົ້າໄປເອົາເນາະ. ມາແລ້ວ ໄດ້ກ່ອງບັກໃຫຍ່ ສັ່ງສອງອັນບໍ່? ສອງອັນບໍ່ ຄືອັນດຽວ? ສອງອັນບໍ່ ຄືອັນດຽວ? ດຽວ ຄືກ່ອງບັກໃຫຍ່ແທ້. ສັ່ງອັນດຽວໄປກ່ອນບໍ່? ຄືຊິສັ່ງໂຕອັນບໍ່ແພງປານໃດບັດນີ້ເນາະ ເພາະວ່າງົບເບິດ ວ່າຊັ້ນຊະ ງົບເບິດ ຄົນລັກຈົນງົບເບິດ ລັກກະລັກຂະມຸກຂະໃຈ. ມາພີ່ນ້ອງ ມື້ນີ້ເນາະ ພາເຂົ້າເມືອງ ຫຼັງຈາກພາຢູ່ແຕ່ໄຮ່ແຕ່ນາຫຼາຍມື້ ພີ່ນ້ອງເອີຍເນາະ. ເຂົ້າມາທາງເມືອງມື້ນີ້ເນາະ ທາງເຊໂນພີ້ແຫຼະເນາະ. ລົດຫຼາຍນຳລົດເດີ. ລົດຫຼາຍ ຍາມຕອນສວຍໜ້ອຍໜຶ່ງ. ຕອນນີ້ກໍເປັນເວລາ 9 ໂມງພີ່ນ້ອງເນາະ 9 ໂມງເຊົ້າ. ພາກັນເຂົ້າມາທາງເມືອງກັບລຸງໃຫຍ່ເນາະ ມາ ຄືວ່າທາງລຸງໃຫຍ່ເພິ່ນສັ່ງເຄື່ອງເນາະ ເຄື່ອງຕັດຜົມ ຄືວ່າທີ່ມັນເສຍໄປນັ້ນແຫຼະພີ່ນ້ອງເນາະ. ຫຼາຍມື້ແລ້ວເນາະ ຕັ້ງແຕ່ມື້ວັນພະຫັດເນາະ ທີ່ເຮົາຫວ່ານເຂົ້າພີ່ນ້ອງເນາະ. ມາມື້ນີ້ກະມາຮອດແລ້ວເນາະ ກະເລີຍເຂົ້າມາເອົານຳເພິ່ນພີ່ນ້ອງເນາະ. ເຂົ້າມາທາງເມືອງພີ້ແຫຼະມື້ນີ້ເນາະ. ທັກທາຍສະບາຍດີກັນຕອນສວຍໆແດ່ເດີເນາະ ມາພົບມາພໍ້ກັນ. ພາເຂົ້າມາທາງຕະຫຼາດເຊໂນເນາະ ມື້ນີ້ເນາະ ກຳລັງຊິພາກັນມຸ່ງໜ້າສູ່ຕະຫຼາດເຊໂນ ຫຼືວ່າຮ້ານຂົນສົ່ງເນາະ. ທາງລຸງໃຫຍ່ເພິ່ນໄດ້ສັ່ງມາເນາະ ຫາກະມາຮອດເນາະ. ເພິ່ນມາມື້ວານນີ້ຍັງບໍ່ທັນຮອດຊ້ຳ ມາກ່ອນ ມາເອົາກ່ອນ ບໍ່ໄດ້ພີ່ນ້ອງເອີຍເນາະ ກະເລີຍມາເອົາຮອບທີສອງເນາະ. ຫຼັງຈາກນັ້ນກະບໍ່ໄດ້ຕັດເລີຍ ເປັນເວລາ 3-4 ມື້ຜ່ານມາພີ່ນ້ອງເອີຍເນາະ ບໍ່ໄດ້ຕັດຜົມມາເນາະ ຂາດອັນລາຍໄດ້ໄປຫຼາຍເຕີບເນາະ ເພາະວ່າອັນທາງເຮົານີ້ມີລາຍໄດ້ເຂົ້າທາງດຽວພີ່ນ້ອງເອີຍເນາະ. ກະຄືວ່າທາງລຸງໃຫຍ່ເພິ່ນຕັດຜົມນີ້ເນາະ ພໍໄດ້ຊື້ປາແດກແປ້ງນົວເນາະ ແຕ່ວ່າ 3 ມື້ 4 ມື້ຜ່ານມານີ້ ບໍ່ໄດ້ຕັດເລີຍພີ່ນ້ອງເອີຍເນາະ ເພາະວ່າເຄື່ອງທາງຮ້ານເຮົາແມ່ນບໍ່ມີເນາະ ກະເລີຍເພື່ອຮັບມາເນາະ ເພື່ອສັ່ງມາຮອດວ່າຊັ້ນຊະເນາະ. ມາມື້ນີ້ກະຫາກຳລັງຊິເລີ່ມມາຮອດ ຕັ້ງແຕ່ວັນພະຫັດເນາະ ວັນພະຫັດ ກະມື້ນີ້ວັນອາທິດພີ່ນ້ອງເອີຍເນາະ ກະ 4 ມື້ເນາະ ພະຫັດ ສຸກ ເສົາ ອາທິດ 4 ມື້ພໍດີເນາະ. ເລີຍໄດ້ມີໂອກາດໄດ້ເຂົ້າມານຳເພິ່ນເລີຍເນາະ ທາງເຮົາກະໄດ້ ຖ້ານັ້ນກະບໍ່ໄດ້ເຂົ້າມາດອກເນາະ ວ່າບໍ່ ບໍ່ໄດ້ຄ່ອຍເຂົ້າມາພີ່ນ້ອງເນາະ. ຖ້າບໍ່ມີວຽກມີງານຈຳເປັນຫຍັງກະບໍ່ໄດ້ຄ່ອຍເຂົ້າມາເນາະ ກະຄືນ້ຳເມືອກນ້ຳມັນພີ່ນ້ອງເອີຍເນາະ ມັນຫາຍາກເນາະ ເຂົ້າຂອງແພງເນາະ ຈັກຊິເຂົ້າມາຊື້ຫຍັງແດ່ເນາະ. ເງິນເດັກນ້ອຍກະພໍໄດ້ຊື້ອັນໜຶ່ງອັນດຽວ ກະບາງຢ່າງກະຊື້ນຳບ້ານເຮົາໄດ້ເນາະ ກະເລີຍບໍ່ໄດ້ເຂົ້າມາເນາະ. ກະເລີຍມື້ນີ້ເນາະ ໄດ້ໂອກາດເຂົ້າມາພ້ອມເພິ່ນ ຖ້າເພິ່ນບໍ່ສັ່ງໄດ້ຕັດມາ ກະຄືຊິບໍ່ໄດ້ເຂົ້າມາ ເຂົ້າມາກະປ່ຽນແປງທຸກສິ່ງທຸກຢ່າງພີ່ນ້ອງເອີຍເນາະ. ຫຼັງຈາກບໍ່ໄດ້ເຂົ້າມາແຕ່ດົນ ຕັ້ງແຕ່ຊິໄດ້ແລ້ວເນາະ ການປ່ຽນແປງຂອງຖະໜົນຫົນທາງບ້ານເຮົາເນາະ ເປັນຫຼຸມເປັນບໍ່ຫຼາຍ ເພາະວ່າຝົນຕົກແຮງພີ່ນ້ອງເອີຍເນາະ. ແລ້ວກະມີການກໍ່ສົງກໍ່ສ້າງເນາະ ຢ່າງເຊັ່ນຕະຫຼາດແລງກະມີການປ່ຽນແປງໄປຫຼາຍຢ່າງພີ່ນ້ອງ ບໍ່ໄດ້ເຫັນແຕ່ເຫິງເນາະ ເພິ່ນຍ້າຍໄປແຕ່ເຫິງປານໃດກະບໍ່ຮູ້ ເຮົາກະໄດ້ ດຽວຍັງບໍ່ທັນຮອດພີ່ນ້ອງເອີຍ. ຕອນນີ້ກະຂົນສົ່ງ ເຕີບເນາະ ໃຕ້ເຊໂນລົງໄປອີກສັກໜ້ອຍເນາະ ລຸງໃຫຍ່ເພິ່ນສ້າງທາງພຸ້ນເນາະ ເລີຍເຊໂນພີ່ນ້ອງເອີຍ. ມື້ນີ້ພາເຂົ້າມາທາງເມືອງ ບັນຍາກາດກໍຄຶ້ມຟ້າຄຶ້ມຝົນແດ່ເນາະ. ເຊົ້ານີ້ເພິ່ນກໍໄດ້ລົງໄປເບິ່ງທາງທົ່ງໄຮ່ທົ່ງນາແລ້ວເນາະ ແຕ່ວ່າຍັງບໍ່ທັນແຫ້ງຄັກເພິ່ນວ່າເນາະ. ເມື່ອວານນີ້ກໍຄຶ້ມໆ ພີ່ນ້ອງ ບໍ່ໄດ້ແດດປານໃດເນາະ. ມື້ນີ້ກໍທຳມະດາ ບໍ່ແດດປານໃດຄືກັນເນາະ. ເຫັນເມື່ອຄືນນີ້ຄິດວ່າຝົນຊິຕົກ ຄືເຫັນລົງເມັດປ່ອຍໆ ເນາະ. ລາງກະຫຼາຍພີ່ນ້ອງ ມາຕອນນີ້ເນາະ. ຍັງບໍ່ທັນຮອດຂົນສົ່ງພີ່ນ້ອງເອີຍເນາະ ດຽວຮອດຂົນສົ່ງຈັ່ງຕໍ່ຄລິບອີກຮອບໜຶ່ງເນາະ. ຕອນນີ້ກຳລັງມຸ່ງໜ້າສູ່ຂົນສົ່ງເນາະ ໄປເອົາເຄື່ອງແບັດຕະລ່ຽນເນາະ ຫຼືວ່າເຄື່ອງຕັດຜົມທີ່ລຸງໃຫຍ່ເພິ່ນສັ່ງໄວ້ໃນຫຼາຍມື້ກ່ອນນັ້ນແຫຼະເນາະ. ດຽວຈຶ່ງຕໍ່ຄລິບອີກຮອບໜຶ່ງເດີພີ່ນ້ອງເດີເນາະ. ຕອນນີ້ກຳລັງເດີນທາງໄປສູ່ຂົນສົ່ງເນາະ. ຕັດພາບມາບາດນີ້ຮອດຂົນສົ່ງພໍດີພີ່ນ້ອງເອີຍເນາະ. ທາງລຸງໃຫຍ່ເພິ່ນກຳລັງເຂົ້າໄປເອົາເນາະ. ແຕ່ເກົ່າຄືວ່າຝາກຢູ່ແຖວອັນໃກ້ໆຕະຫຼາດແລງພຸ້ນມາ ບາດນີ້ເພາະວ່າມາຝາກຢູ່ໄກ ຢູ່ເລີຍເຊໂນມາພີ່ນ້ອງເອີຍເນາະ. ກໍເລີຍລົງມາໄກໆແດ່. ແຕ່ເກົ່າເພິ່ນຊິຝາກເຄື່ອງຝາກຂອງກໍຊິຢູ່ໃກ້ໆຕະຫຼາດແລງພຸ້ນເນາະ. ຕົກມາມື້ນີ້ພຸ້ນເດ້ ມາທາງຂົນສົ່ງ ອີ່ຫຍັງໂຕນີ້ ລຸງອະລຸນບໍເນາະ. ກຳລັງລໍຮັບຢູ່. ເພາະວ່າຄົນບໍ່ຫຼາຍເພິ່ນວ່າເນາະ ເພິ່ນກໍເລີຍມາເອົາທາງນີ້. ຖ້າຢູ່ຮ້ານທາງນັ້ນຄົນຫຼາຍ ມັນເອົາຍາກເພິ່ນວ່າເນາະ ຄ້ານລໍຄິວເນາະ. ຄືກັນຫັ້ນແຫຼະ ອັນນີ້ກໍມາໄກເນາະ ມາເຂົ້າເມືອງນອກພີ້ ບັນຍາກາດຄຶ້ມໆ ພີ່ນ້ອງເອີຍເນາະ ຄຶ້ມຄືຝົນຊິຕົກນີ້ແຫຼະ. ໄປທາງໃດກໍຫ່ວງຢູ່ກັບຝົນນະເນາະ ຢ້ານຝົນຕົກພີ່ນ້ອງເອີຍ. ໄປທາງໃດກໍໄດ້ ຢ້ານຟ້າລົງຝົນຕົກ ເພາະວ່າເຮັດໄຮ່ເຮັດນາ ຫວ່ານເຂົ້າໄວ້ແລ້ວ ພັດຝົນຕົກ ຮຶມລົງມາເນາະ ບໍ່ຈັກຄວາມຊິເຮັດ. ບາດນີ້ໄປ ອັນ ໄດ້ແຕ່ໄປຄວາຍນ້ຳ ໄປຄວາຍກະຊົງ ມື້ແຫຼະພີ່ນ້ອງເອີຍ ຈັກຊິແນວໃດແຫຼະເນາະ. ມື້ເຊົ້ານີ້ທາງລຸງໃຫຍ່ເພິ່ນກໍໄປແລ້ວເນາະ ໄປຄວາຍແລ້ວເນາະ. ທາງເຮົາກໍຍັງບໍ່ໄດ້ລົງໄປເບິ່ງພີ່ນ້ອງ. ມາແລ້ວ ໄດ້ກ່ອງບັກໃຫຍ່ ທັງສອງອັນບໍ່? ສອງອັນບໍ່ ຄືອັນດຽວ? ສອງອັນບໍ່ ຄືອັນດຽວ? ດຽວ ຄືກ່ອງບັກໃຫຍ່ແທ້ ສັ່ງອັນດຽວໄປກ່ອນບໍ່? ຄືຊິສັ່ງໂຕອັນບໍ່ແພງປານໃດບັດນີ້ເນາະ ເພາະວ່າງົບເບິດ ວ່າຊັ້ນຊະ ງົບເບິດ ຄົນລັກຈົນງົບເບິດ ລັກກະລັກຂະມຸກຂະໃຈ ງົບຈົນເບິດ. ໄປ ບາດນີ້ພ້ອມລຸຍພີ່ນ້ອງເອີຍເນາະ ຫາລູກຄ້າເຂົ້າຮ້ານບາດນີ້ ບໍ່ໄດ້ຕັດຫຼາຍມື້ໃດ. ໄປກັບບ້ານກັບຊ່ອງພີ່ນ້ອງເອີຍເນາະ ເມືອຫາຕັດຜົມເນາະ ເພາະວ່າທາງເຮົາກໍບໍ່ໄດ້ຕັດຫຼາຍມື້ເດ້ ຢຸດຫຼາຍມື້ແລ້ວເນາະ. ບ້ານພີ່ນ້ອງເອີຍເນາະ ແບະທາງຕະຫຼາດກ່ອນເນາະ ຊື້ຂະຕົ້ມຂະໜົມເມືອຝາກອັນຊິມີກ່ອນພີ່ນ້ອງເອີຍເນາະ. ຕອນນີ້ກະຢູ່ໃນຕະຫຼາດສົດພີ່ນ້ອງເອີຍ ຕະຫຼາດໃຫຍ່ເນາະ ຕະຫຼາດເຊໂນ. ຫາຊື້ຜ້າຊົງຜ້າຊີກ່ອນ ໄດ້ເຂົ້າຈີ່ເນາະ ເຂົ້າຈີ່ສອງຖົງ. ເບິ່ງຝາຊີນຳເພິ່ນກ່ອນ ຝາຊີຫັກພີ່ນ້ອງເອີຍເນາະ ຝາຊີແຕກ ຝາຊີຫັກແຕ່ດົນ. ໂອ້ ໃບເທົ່າໃດເດ້ອັນນີ້? ມີລະ ມີອັນນັ້ນບໍ່? ມີແຕ່ໃຫຍ່ບໍ່? ແຕ່ຖ້ວຍແຕ່ບ່ວງ ໃບນ້ອຍບໍ່ສ່ຳນີ້? ມີລຸ້ນແຂງໆກວ່ານີ້ຢູ່ບໍ່? ຢາກໄດ້ແຂງກວ່ານີ້ເນາະ ມັນອ່ອນໂພດໂຕນີ້. ດຽວໄປເລາະເບິ່ງບ່ອນໃໝ່ກ່ອນຊະພີ່ນ້ອງເອີຍເນາະ ມັນອ່ອນເນາະ. ອັນນີ້ຊິເປັນໂຊນຂາຍຜັກຂາຍຫຍ້າ. ແຕ່ວ່າເຮົາມັກສີຕົວ ຕົວແດງກໍງາມແບບໜຶ່ງນະ ຕົວແດງມັນເປັນລາຍໃຫຍ່. ເລາະໄປຫາຝາຊີກ່ອນພີ່ນ້ອງເນາະ ຕອນນີ້ຝາຊີນຳເຮືອນຫັກວ່າຊັ້ນເນາະ ກໍເລີຍຢາກຊື້ຝາຊີເມືອໄວ້ໃຊ້ນຳເຮືອນ. ໂອ້ຕະ ມ່ວງ ບໍ່ມີພີ່ນ້ອງເອີຍ ຢູ່ຮ້ານໃດກໍບໍ່ມີ ຊຸມມັນຍາກ ມີຢູ່ຫາກນ້ອຍເນາະ ທາງເຮົາບັດຢາກໄດ້ໃຫຍ່ກວ່ານີ້. ໄປຫາເລາະຕໍ່ໄປອີກກ່ອນພີ່ນ້ອງເອີຍເນາະ ຕອນນີ້ກໍເລາະ ຍັງໄງກໍຈັກໄປທາງໃດເດ້ ປະທາງໃດເດ້. ບໍ່ໄດ້ຊື້ຂອງເມືອຝາກເມືອຕ້ອນຊິມີຊ້ຳພີ່ນ້ອງເອີຍ ຈັກຊິໄດ້ຫຍັງເນາະ ຝາກໃນຕ້ອນເພິ່ນກໍໄດ້ແຕ່ເຂົ້າຈີ່ເປົ່າໆເນາະ ເຂົ້າຈີ່ບໍ່ມີນົມ ມີນົມຢູ່ເຮືອນເນາະ. ທາງໃດລະເຈົ້າຂອງເພິ່ນ? ເອີຍ ຝາຊີກໍແລ້ວແຕ່ຊິເລືອກເອົາພີ່ນ້ອງເອີຍເນາະ ໄດ້ຢູ່ 30,050 ບາດເນາະ ຖ້າເປັນເງິນໄທກໍໄດ້. ເບິ່ງກ່ອນ ໄດ້ ອອກມາຂ້າງນອກພີ້ພີ່ນ້ອງເອີຍ ໄດ້ຝາຊີຢູ່ອັນໜຶ່ງເນາະ ຝາຊີທີ່ບ້ານຂາດພີ່ນ້ອງເອີຍເນາະ ກໍເລີຍຊື້ຝາຊີ ແລ້ວກໍຊື້ເຂົ້າຈີ່ເມືອຕ້ອນຊິມີເນາະ ບໍ່ໄດ້ມີຫຍັງເລີຍພີ່ນ້ອງເອີຍເນາະ. ຫາລຸງໃຫຍ່ບາດນີ້ ຫາກັນບໍ່ເຫັນ ຈັກຢູ່ທາງໃດ. ບໍ່ໄດ້ຊື້ເຂົ້າຈີ່ໄປເຕເມືອໃຫ້ເພິ່ນຊ້ຳເນາະ ຊື້ແຕ່ເຂົ້າຈີ່ໃສ່ ເມືອໃສ່ນົມເອົາເນາະ ເພາະວ່ານົມມັນມີຢູ່ກ່ອງໜຶ່ງ ຢູ່ທາງເຮືອນພີ່ນ້ອງເອີຍເນາະ ກໍເລີຍຊື້ເອົາແຕ່ເຂົ້າຈີ່ເນາະ. ອ່ະ ກ່ອນກັບພີ່ນ້ອງເອີຍເນາະ ແວະຊື້ນ້ຳນຳເພິ່ນກ່ອນເນາະ. ຕອນນີ້ກະເຫັນແລ້ວ ຕາລຸງໃຫຍ່ເພິ່ນຢູ່ພຸ້ນ ຢູ່ທາງລຸ່ມພຸ້ນ ຖ້າພີ່ນ້ອງເອີຍເນາະ. ບໍ່ໄດ້ໄດ້ຫຍັງດອກພີ່ນ້ອງເອີຍເນາະ ໄດ້ຝາຊີກັບອັນເຂົ້າຈີ່ເນາະ ແລ້ວກະຊິຊື້ນ້ຳອີກຖົງໜຶ່ງ ພໍເມືອເນາະ. ຖົງເທົ່າໃດເກາະ? ໂດຍ ໄປລໍຖ້ານ້ຳກ່ອນເນາະ. ໂອ້ ຈັ່ງແມ່ນເນາະ ເບີດນອນສູງໆເລີຍ. ໂອ້ຍ ແກ້ວຄືໂລດນະ ໄດ້ນ້ຳຖົງໜຶ່ງພີ່ນ້ອງເອີຍ. ເອົ້າ ບໍ່ໄດ້ຊື້ຫຍັງ. ຫຍິບຈັບໄປສັງກະແພງ ຈັກຄວາມຊື້ເອົາຊື່ໆເນາະ ມີແຕ່ອັນ ໄດ້ແຕ່ອັນນີ້ກະພໍ. ໂອ້ຍ ໄປຫາເລາະພາສີແກຈົນເມື່ອຍ. ເອົ້າ ມັນກະມີຢູ່ ຫາກແຕ່ວ່າມັນນ້ອຍຊີ້ເດ້. ເອົານ້ຳນີ້ ນ້ຳຖົງໜຶ່ງແບ່ງກັນກິນເດີ. ເອົາ ຊາມນາວບໍ່? ມັນມີຢູ່ ມັນນ້ອຍ ແບບມີເທົ່າໜຶ່ງ ມັນແຕກອັນນີ້ຂ້າງ ຂ້ອຍຊິຂາຍເຈົ້າຖືກໆ ເອົາບໍ່? ໂອ້ຍ ຄັນຂ້ອຍຊື້ ຂ້ອຍກໍຢາກໄດ້ໃໝ່ແລ້ວວ່າ ກໍເລີຍຫາເລາະ ມີຫຼາຍບ່ອນຢູ່ ມັນຫາກນ້ອຍ ບໍ່ໄດ້ຊື້ຫຍັງ. ເອົາ ບໍ່ໄດ້ ຢ່າໄດ້ເນາະ ບໍ່ໄດ້ຊື້ຫຍັງເມືອໃຫ້ໄດ້ນະ ມີແຕ່ເຂົ້າຈີ່ນີ້ແຫຼະ ມາກິນເຂົ້າຈີ່ກໍພໍ. ບໍ່ ຈີ່ນົມ ເຂົ້າຈີ່ເມືອເອົານົມຢູ່ເຮືອນວ່າມີຢູ່ ຄືນົມຍັງປ໋ອງໜຶ່ງຢູ່ເຮືອນຫັ້ນເນາະ. ດຽວເພິ່ນໃຫ້ເພິ່ນໄປຊື້ເອງເພິ່ນດອກ. ໄປກັບບ້ານກັບຊ່ອງບາດນີ້ ບໍ່ໄດ້ກິນຫຍັງດອກ ມາບໍ່ໄດ້ມີແນວຢູ່ແນວກິນຫຍັງເນາະ ເພາະວ່າເຂົ້າມາອັນນຳລຸງໃຫຍ່ເພິ່ນ ພາເພິ່ນມາເອົາອັນເຄື່ອງຕັດຜົມເນາະ. ບໍ່ໄດ້ຕັດຜົມຫຼາຍມື້ແລ້ວ ເຄື່ອງຂອງກະ ເງິນຄຳກະຫາຍແລ້ວເຈົ້າ. ໄປ ໄປ ບາດນີ້ພີ່ນ້ອງເອີຍເນາະ ກໍພໍປະມານນີ້ແຫຼະ. ໂອ້ ພາກັນຊິງມໍເຕີໄຊເຂົ້າມາທາງລັດບໍ່? ຮອດໄວຕິ ຟ້າວເມືອ ຟ້າວເມືອ ຢ້ານບໍ່ໄດ້ເຕີມນ້ຳມັນຊ້ຳເນາະ. ເຕີມບໍ່ໄດ້ແລ້ວ. ເມື່ອວານນີ້ເພິ່ນກໍເຂົ້າມາ ໃຫຍ່ເພິ່ນກໍເຂົ້າມາ ເພິ່ນເຂົ້າມາອັນເອົາເຄື່ອງນີ້ແຫຼະ ແຕ່ວ່າເຄື່ອງຍັງບໍ່ຮອດກໍມາກ່ອນ ເພິ່ນຟ້າວເດ້. ປາບໍ່ໄດ້ໄປຕຶກເລີຍຕິ ໄປຕຶກແລ້ວເນາະ ແນວຕົກນ້ຳຫ້ວຍມາກເລີຍ ຊິໄປຕຶກປາຢູ່ບໍ່ພົ້ນດອກ. ເອົາຂອງສະຫຼາຍ ລົດຕິດຍັງສະຫຼາຍແທ້. ທາງບ້ານເຮົາກະຫຼັ່ງເຂົ້າມາຊື້ນ້ຳເມືອກນ້ຳມັນ ຂາຍເຂົ້າກັນກະຕຶບ ພີ່ນ້ອງເອີຍເນາະ ຫຼັ່ງຊິແຊວເຂົ້າມາ. ແຕ່ວ່າບໍ່ຂາຍເຂົ້າກໍຈັກຊິຂາຍຫຍັງ ຄືວ່າແຫຼະເນາະ ຊ່ວງນີ້ກໍຄ່າປຸຍແດ່ ຄ່ານ້ຳມັນແດ່ ມັນເນາະ ຫຼາຍສິ່ງຫຼາຍຢ່າງ ທຸ່ມໃສ່ແຕ່ເຂົ້າຫັ້ນແຫຼະ ໃຜຄືກັນແຫຼະ ເຮົາກໍໄດ້ນ້ຳມັນໜ້ອຍໜຶ່ງ ຈັກຊິຮອດໃສແຫຼະເນາະ ເພາະວ່າທາງປີນີ້ເຮົາກໍເຮັດນາເພີ່ມອີກເນາະ ເຮັດນາເຂົ້າໄປດອກເຕີເພີ່ມອີກ ຢ້ານວ່າຊິຊື້ເພີ່ມອີກຈັກເນາະ ຊື້ມື້ວັນກ່ອນນັ້ນຊື້ 500,000 ຊື້ 500,000 ກໍມັນກໍບໍ່ຫຼາຍເນາະ ໂອ້ ຈັກນິດແຫຼະ ທາງແອບວ່າມື້ນັ້ນລືມແຫຼະເນາະ. ບັນຍາກາດຄຶ້ມໆແບບນີ້ເນາະ ແຮງແຫຼະ ແດດໃຫ້ຈັກຊິມັນໄຄດອກ ມານອກກ່ອນ. ຈັກເດືອນຖືຜ້າຊົງຜ້າຊີ ພະລຸງພະລັງເຂົ້າມາທາງອັນເມືອງປາກ ໂອ້ຍເນາະ ຈັ່ງແມ່ນມັນເອີຍ ທັງຖົງກະຈີແດ່ສອງຖົງ ກຳລັງກັບບ້ານກັບຊ່ອງ ບໍ່ໄດ້ອັນໃສ່ກັນນອກມາເລີຍ. ແດດຂ້າງນອກ ມາເລີຍ ລົມຢູ່ເນາະ ມື້ນີ້ເນາະ ລົມພີ່ນ້ອງເອີຍ ມາທາງນີ້ເນາະ ແຖມຍັງຂີ່ລົດອີກ ມາລົມ ເວົ້າກໍຈັກຊິໄດ້ຍິນຫຼືບໍ່ແຫຼະ ສຽງແຊວຢູ່ ກໍປະມານນີ້ແຫຼະພີ່ນ້ອງເອີຍເນາະ ກຳລັງກັບບ້ານກັບຊ່ອງເດີເນາະ ມາເດີລູກຄ້າ ບັດນີ້ເນາະ ກຳລັງກັບ ຫາລູກຄ້າມາບັດ ໃຫ້ລູກຄ້າມາລອງອັນເຄື່ອງຕັດຜົມເນາະ ມາເອົາມື້ນີ້ ຈັກຄົນໃດແຫຼະຊິເປັນຄົນແລກເນາະ ມາຫຼາຍມື້ຕໍ່ຫຼາຍວັນ ລູກຄ້າກໍມາຢູ່ເນາະ ມາຫາຢູ່ ແຕ່ວ່າບໍ່ມີຕັດໃຫ້ ກໍມາຮອດ ກໍເລີຍພາກັນມາເອົາ ຕະຫຼາດ ນີ້ກຳລັງຊິພາກັນເດີນທາງກັບມາບ້ານພີ່ນ້ອງເອີຍເນາະ. ເອົາ ເປັນກຳລັງໃຈໃຫ້ພວກເຮົາແດ່ເດີເນາະ. ດຽວກໍຊິພາໄປທາງທົ່ງໄຮ່ທົ່ງນາຄືເກົ່າພຸ້ນແຫຼະເນາະ. ມື້ນີ້ໄປແລ້ວ ລຸງໃຫຍ່ເພິ່ນໄປຮອບໜຶ່ງແລ້ວເນາະ ເຮົາຍັງບໍ່ໄດ້ໄປຢູ່ພີ່ນ້ອງເອີຍເນາະ. ກໍຄືຊິກັບຈາກຕະຫຼາດ ແລ້ວກໍຈັ່ງເມືອ ຈັ່ງໄປເນາະ. ປະມານນີ້ແຫຼະພີ່ນ້ອງເນາະ. ສຳລັບຄລິບນີ້ລາພີ່ລານ້ອງແລ້ວເນາະ ພົບພໍ້ກັນອີກຄລິບໜ້າພີ່ນ້ອງເອີຍເນາະ. ຄລິບນີ້ໄປກ່ອນ ກັບບ້ານພີ່ນ້ອງເອີຍເນາະ. ສະບາຍດີກັນເບິດທຸກຄົນເດີເນາະ. ເພິ່ນເຮັດແລ້ວເດ້ທາງອັນນີ້ເນາະ ບໍ່ໄດ້ມາແຕ່